女士您好，我想问一下，我们想了解中老铁路的这个开通，对我们老挝其实是带来了哪些变化呢？ ກະຖືວ່າພາຍຫຼັງທີ່ໄດ້ນຳໃຊ້ເສັ້ນທາງລົດໄຟລາວຈີນ ກໍຄືເປີດເປັນທາງການໃນປີ 2021 ກະຖືວ່າ ສປປ ລາວ ໄດ້ມີການບຸກທະລຸໃນຫຼາຍດ້ານ ໂດຍສະເພາະແມ່ນການພັດທະນາເສດຖະກິດສັງຄົມ ເຮັດໃຫ້ມີຄວາມແຕກໂຕນຈາກສະໄໝກ່ອນທີ່ບໍ່ທັນໄດ້ມີທາງລົດໄຟ. ພ້ອມນີ້ກໍຍັງເປັນເສັ້ນທາງເຊື່ອມໂຍງທາງດ້ານວັດທະນະທຳ ລະຫວ່າງຄົນກັບຄົນ ໂດຍສະເພາະປະຊາຊົນອາຊຽນກັບປະຊາຊົນ ສປ ຈີນ ໃຫ້ມີການແລກປ່ຽນວັດທະນະທຳຍິ່ງຂຶ້ນ. ພ້ອມກັນນັ້ນ, ເສັ້ນທາງລົດໄຟດັ່ງກ່າວກໍຍັງໄດ້ເປັນຊ່ອງທາງເຊື່ອມໂຍງໃນການຂັບເຄື່ອນສິນຄ້າລະຫວ່າງພາກພື້ນຈີນກັບພາກພື້ນອາຊຽນ ໃຫ້ມີຄວາມກ້າວໜ້າ, ໃຫ້ມີຄວາມຂະຫຍາຍຕົວ, ໝາຍຄວາມວ່າຕ້ອງຂະຫຍາຍຕະຫຼາດການຄ້າລະຫວ່າງຈີນກັບລາວ, ລະຫວ່າງລາວກັບບັນດາປະເທດໃນພາກພື້ນອາຊຽນ. ອັນນີ້ແມ່ນພາຍຫຼັງການສ້າງເສັ້ນທາງລົດໄຟ ແມ່ນມີສິ່ງທີ່ປ່ຽນແປງຢູ່ໃນ ສປປ ລາວ. 您自己有没有乘坐过中老铁路的这个列车呢？ ແມ່ນມີຄວາມສະດວກສະບາຍຫຼາຍ, ໂດຍສະເພາະຈາກນະຄອນຫຼວງວຽງຈັນໄປຫຼວງພະບາງ ຫຼືວ່າໄປເຂດຊາຍແດນ ກະໄດ້ເຄີຍໄດ້ນັ່ງຫຼາຍເທື່ອ, ໄດ້ພາຄະນະຜູ້ແທນທາງການໄປຢ້ຽມຢາມ ໄປປະຊຸມ ກະໄດ້ນຳໃຊ້ ຖືວ່າມີຄວາມສະດວກສະບາຍຫຼາຍ. ສະນັ້ນຈຶ່ງວ່າສິ່ງທີ່ບຸກທະລຸໄດ້ ກໍຄືເຮັດໃຫ້ພື້ນຖານໂຄງລ່າງຂອງ ສປປ ລາວ ລຽບຕາມເສັ້ນທາງລົດໄຟ ກໍຄືແລວເສດຖະກິດໄດ້ມີການປ່ຽນແປງ, ມີການພັດທະນາ, ຍົກລະດັບການພົວພັນລາວຈີນຂຶ້ນຕື່ມ, ໂດຍສະເພາະໄດ້ຊຸກຍູ້ບັນດາກຳລັງການຜະລິດ ກໍຄືໂຮງງານ ຈັກໂຮງງານ ໄດ້ນຳໃຊ້ລະບົບເທັກໂນໂລຊີເຂົ້າໃນໂຮງຈັກໂຮງງານການຜະລິດ ເພື່ອໃຫ້ທ່ວງທັນກັບການສົ່ງອອກ. ພ້ອມກັນນັ້ນ, ຕາມແລວເສັ້ນທາງລົດໄຟ ກໍຍັງໄດ້ມີການກໍ່ສ້າງໂຄງການຕ່າງໆ ພັດທະນາຕົວເມືອງໃຫ້ມີຄວາມຈະເລີນ, ໃຫ້ມີຄວາມສະດວກ, ໂດຍສະເພາະພື້ນຖານໂຄງລ່າງ. ອັນນັ້ນແມ່ນຜົນສຳເລັດອັນທີໜຶ່ງ. 接下来啊，我们借助我们中老铁路这样一个交通枢纽、交通纽带，我们还要做哪些方面的努力，去让我们两国之间的这样的发展能够更进一步呢？ ຂ້າພະເຈົ້າໃນນາມທີ່ມາເຮັດໜ້າທີ່ຕາມການມອບໝາຍຂອງຂັ້ນເທິງ ຈະຂຸດຄົ້ນຊອກຫາວິທີທາງໃນການຮ່ວມມື ຍາດແຍ່ງເອົາການຊ່ວຍເຫຼືອຈາກກວາງຊີ ກໍຈະຊຸກຍູ້ໃຫ້ນັກທຸລະກິດ, ນັກປະກອບການຕ່າງໆ ໄດ້ຊອກຫາວິທີການຮ່ວມມືນຳກັນຍິ່ງຂຶ້ນ ໂດຍຖືເອົານຳໃຊ້ກາລະໂອກາດໃນງານເອັກສໂປ ເພື່ອຊຸກຍູ້ ແລະ ກະສົ່ງເສີມການພັດທະນາດ້ານເສດຖະກິດສັງຄົມຂອງສອງປະເທດ, ໂດຍສະເພາະແມ່ນການສົ່ງເສີມແລກປ່ຽນການຄ້າ, ການລົງທຶນຮ່ວມກັນ. ພ້ອມນີ້ກໍຈະຊຸກຍູ້ໃຫ້ປະຊາຊົນກວາງຊີ, ປະຊາຊົນລາວ ໄດ້ມີການແລກປ່ຽນທາງດ້ານວັດທະນະທຳເຊິ່ງກັນແລະກັນ, ໂດຍນຳໃຊ້ເສັ້ນທາງສາຍໄໝ ກໍຄືເສັ້ນທາງໂຄງການ One Belt One Road ກໍຄືເສັ້ນທາງລົດໄຟຄວາມໄວສູງດັ່ງກ່າວ ເປັນສິ່ງທີ່ກະຕຸກຊຸກຍູ້ໃຫ້ສອງຝ່າຍໄດ້ພັດທະນາເສດຖະກິດຂອງຕົນໃຫ້ຈະເລີນ, ໂດຍສະເພາະກວາງຊີກັບ ສປປ ລາວ. ສະນັ້ນໃນໂອກາດນີ້ ຂ້າພະເຈົ້າຂໍສະແດງຄວາມຂອບໃຈອີກເທື່ອໜຶ່ງ ມາຍັງການນຳພັກລັດຂອງ ສປ ຈີນ ກໍຄືຂອງແຂວງກວາງຊີ ທີ່ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນ ສປປ ລາວ ມາໂດຍຕະຫຼອດ.